ລຸງຢາກໃຫ້ເຈົ້າຂອບຄຸນອ້າຍເພິ່ນແດ່ ເພິ່ນກໍບໍ່ໄດ້ອອກຊື່ສຽງນຽງນາມດອກ ເພິ່ນກໍຜູ້ປິດທອງຫຼັງພະ ເວົ້າງ່າຍໆຊະເນາະ. ໂດຍ ຂອບໃຈເດີ ແລ້ວກໍທັງລາວທັງໄທ ແລະຂອບໃຈເຮັດເຮືອນໃຫ້ນ້ອງ ແລະຂໍໃຫ້ສຸຂະພາບແຂງແຮງເດີ ຂໍໃຫ້ອາຍຸຍືນໝັ້ນຍືນ ຂໍໄດ້ເຮັດໃຫ້ສິ່ງໃດໃຫ້ໄດ້ສິ່ງນັ້ນເດີ. ສາທຸ ເມື່ອຕອນນີ້ເຮົາບໍ່ຈັກແນວຊິເວົ້າ. ໂດຍ ເອົາ ຂອບໃຈ ສ່ຳນີ້ຫຼາຍໆເດີ. ໂດຍ ເອົາອີກແລ້ວພີ່ນ້ອງເອີຍ ດີໃຈບໍ່ ດີໃຈບໍ່? ດີໃຈ ຂອບໃຈຫຼາຍໆເດີ. ເນາະ ມີແຕ່ວ່າຕາມນັ້ນແຫຼະ. ຂໍໃຫ້ອາຍຸຍືນໝັ້ນຍືນເດີ ຂໍໃຫ້ເຮັດສິ່ງໃດໃຫ້ໄດ້ສິ່ງນັ້ນ. ອັນວ່າຄັນເອີ້ນມາແຫຼະ ຂອບຄຸນ ຂອບຄຸນແຫຼະ ມີແລ້ວດອກນ້ຳຕານະ. ດີໃຈ ຈັກໜ້ອຍກໍໄດ້ຢູ່ແຫຼະ ຈັກໜ້ອຍກໍໄດ້ຢູ່ ປະມານ ຂອບຄຸນຫຼາຍໆ ອ້າຍ. ບໍ່ດົນ ບໍ່ດົນ. ໃຫ້ດ້ວຍຄວາມດີໃຈພີ່ນ້ອງເອີຍ. ນີ້ກໍເປັນອີກເຄສໜຶ່ງເນາະ ທີ່ອ້າຍເພິ່ນຊົດຊ່ອຍມາ ກໍເຮືອນສາວມອນ ກໍເວົ້າເຖິງເຮືອນສາວມອນເນຍ ປະທານເລີຍ. ໂດຍ. ອ້າຍລາວທຸບເຮືອນລາວ ລາວວ່າ ຍັງບໍ່ໄດ້ແວ່ເບິ່ງນ້ອງມັນຢູ່ເດ້ຫັ້ນນະ. ຊ່າງວ່າແທ້. ນັ້ນແຫຼະຈັ່ງວ່າ. ໄປ ດຽວອອກໄປແລ້ວຈັ່ງແວ່ເບິ່ງ. ໂດຍ ໂດຍ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດເນາະພີ່ເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ. ເປີດຄລິບມາພົບມາພໍ້ກັນມື້ນີ້ຢູ່ບ້ານຫ້ວຍຍືງ ເມືອງເຊໂປນ ແຂວງສະຫວັນນະເຂດເນາະພີ່ເນາະ. ເດີນທາງມາຮອດເປັນທີ່ຮຽບຮ້ອຍພີ່ນ້ອງເນາະ. ທີ່ຈິງກໍເດີນທາງຂຶ້ນມາແຕ່ມື້ຄືນນີ້ພີ່ນ້ອງເອີຍ. ມາຮອດກໍຄ່ຳກໍແລງແລ້ວ ກໍເລີຍບໍ່ໄດ້ແວະໄດ້ວຽນມາຫາທາງອັນສາວຄຳ ແມ່ຮ້າງລ້ຽງດ່ຽວເຮົາເນາະພີ່ເນາະ. ພໍດີວ່າທາງອ້າຍຊ່າງເພິ່ນໂທໄປບອກວ່າ ບໍ່ມີແນວເຮັດເດີເຮີມເດີ ວ່າຊັ້ນວ່າ ທາງອ້າຍຢາກໃຫ້ເຈົ້າສັ່ງວົງກົບ ແລ້ວກະສັ່ງອັນວ່າໄມ້ 48 ມາໃຫ້ອ້າຍແດ່ ວ່າຊັ້ນວ່າເນາະພີ່ນ້ອງເນາະ. ເພາະເພິ່ນຊິໄດ້ເຂົ້າເຊັນຜົງເຊັນຝາ ເຂົ້າແລ້ວໆ ກະຊິໄດ້ສັ່ງໄມ້ເຊີລົງເຊີລາມາໃຫ້ທາງອ້າຍຊ່າງເພິ່ນມາເຮັດເຮືອນເຮັດຊານນີ້ແຫຼະເນາະພີ່ນ້ອງເນາະ. ເພາະວ່າລະດູການນີ້ກໍຊິເລີ່ມລົງໄຮ່ລົງນາແຫຼະ ອ້າຍລາວກໍບໍ່ມີວຽກເຮັດ ລາວກໍໄປໄຖນາມື້ວານນີ້ກໍໄດ້ ກໍເລີຍແລ່ນຂຶ້ນມາເນາະພີ່ເນາະ. ມາບັດຝົນຕົກແດ່ມື້ວານນີ້ກໍໄດ້ພີ່ນ້ອງເອີຍ ມາແຕ່ບ້ານກໍບໍ່ໄດ້ຕົກດອກ ມາຮອດເມືອງພະລານໄຊຫັ້ນ ຝົນຍ້ອຍຍຳຍາງມາ ເຂົ້າແມ່ນ້ອງນີນີໃຫ້ທາງເບົາຫຼາຍໄປສີ ວ່າຊິມາຝາກນ້ອງພອນ ບໍ່ໄດ້ແວ່ເຂົ້າໄປຫານ້ອງເພິ່ນຊ້ຳພີ່ນ້ອງ. ຝົນຕົກປຽກບໍ່ແມ່ນຊິອັນນີ້ພຸ້ນບໍ່ຫັ້ນນະເນາະ. ໂອ້ຍ ຍັງວ່າຢູ່ພີ່ນ້ອງເອີຍ ວ່າຊິອັນວ່າເອົາໄປຕາກແດດໄວ້ຢູ່ເນາະພີ່ເນາະ ວ່າຊິກັບລົງໄປ ໄປຝາກໄປຕ້ອນນ້ອງ ເພາະວ່າຂຶ້ນມາມັນຄ່ຳແລ້ວ ມື້ວານນີ້ກໍໄດ້ເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ມີແຕ່ວ່າທັງນີ້ທັງນັ້ນກະຄືທາງອ້າຍເພິ່ນຝາກເງິນມາເນາະພີ່ເນາະ ເພິ່ນໃຫ້ລຸງມາຊື້ວົງກົບແດ່ ຊື້ໄມ້ 48 ແລ້ວກະຄັນມັນເຫຼືອຫັ້ນກະຊິເກັບໄວ້ຊື້ເຊີລາ ຊື້ສັງກະສີ. ອ້າຍເພິ່ນຝາກເງິນມາລ່າສຸດນີ້ກະ 1000 ດອນລາພີ່ນ້ອງເອີຍ ກະໄດ້ຢູ່ 20 ລ້ານກັບ 5 ແສນກີບເນາະພີ່ນ້ອງເນາະ. ເງິນຫຼຽນກະລົງແດ່ຊ່ວງນີ້ກະໄດ້ ໂດຍ ເອົາ ພີ່ນ້ອງເອີຍ ຈັ່ງໃດກະກາບຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆເດີ ທາງອ້າຍໃຫຍ່ໃຈດີເຮົາ. ທາງອ້າຍເພິ່ນກະຢາກຊົດຢາກຊ່ອຍ ແລ້ວກະເຫັນວ່າທາງເຮືອນສາວຄຳເນາະພີ່ເນາະ ຍັງບໍ່ທັນໄດ້ເສັດສິ້ນເນາະພີ່ເນາະ. ທາງເຮືອນນ້ອງຄຳນີ້ກະຍັງຂາດອຸປະກອນຫຼາຍຢ່າງຫຼາຍແນວເດີພີ່ນ້ອງເດີ. ຄັນຜູ້ໃດຢາກຊົດຢາກຊ່ອຍ ແບ່ງເບົາ ອ້າຍເພິ່ນກະຍິນດີພີ່ນ້ອງ ເປັນສະພານບຸນໃຫ້ ຫຼືວ່າມາທາງຊ່ອງທາງໃດກໍໄດ້ ໃຫ້ທາງທີມງານມາເປັນສະພານບຸນໃຫ້ ຊື້ສັງກະສີໂລຊິງບໍ່ ຊື້ໄມ້ເຊີລາບໍ່ ຊື້ອີ່ຫຍັງຫຼາຍໆຢ່າງຫຼາຍແນວ ມັນຍັງຂາດຫຼາຍຢ່າງຢູ່ເນາະພີ່ນ້ອງເນາະ. ມີແຕ່ວ່າຝາກພີ່ຝາກນ້ອງແດ່ເດີພີ່ນ້ອງເດີ. ໂດຍ ໄປພີ່ນ້ອງ ກໍມີແຕ່ວ່າໄປຢ້ຽມຢາມຖາມຂ່າວນ້ອງເພິ່ນກ່ອນເນາະພີ່ນ້ອງເນາະ. ໂດຍ. ເນາະພີ່ເນາະ ທາງຍາຍອ້າຍເພິ່ນກະຂຶ້ນໂຄງຮ່າງຮຽບຮ້ອຍເບິດແລ້ວ ຍັງແຕ່ໄມ້ສີ່ແປດຊິມາຕີເຂົ້າຝານີ້ແຫຼະພີ່ນ້ອງເນາະ. ເຮືອນນ້ອງຄຳນີ້ເຮັດ 5 ຄູນ 6 ສ່ຳກັນກັບເຮືອນສາວມອນເລີຍພີ່ນ້ອງເອີຍ ແຕ່ວ່າເຮືອນທາງສາວຄຳນີ້ມັນເສົາໃຫຍ່ພີ່ນ້ອງເອີຍ ແລ້ວເຮັດມັນຄືເບິ່ງໄກໆແລ້ວມັນຄືແຄບໆເນາະພີ່ນ້ອງເນາະ ມັນຄືອັນນີ້ ແຕ່ວ່າເຮົາບໍ່ທັນໄດ້ເຂົ້າຝາເຂົ້າຫຍັງເດ ມັນກໍຍັງບໍ່ຮູ້ວ່າມັນກວ້າງ ຫຼື ຮອມສ່ຳໃດເນາະພີ່ນ້ອງເນາະ. ອັນນີ້ກໍຄືທາງອ້າຍເພິ່ນຂຶ້ນໂຄງຮ່າງຮຽບຮ້ອຍແລ້ວ ເພິ່ນກໍໂທໃຫ້ລຸງສັ່ງໄມ້ສີ່ແປດມາ ແລ້ວກໍໃຫ້ເອົາວົງກົບມານຳ. ທາງອ້າຍເພິ່ນກະໄປໄຖໄຮ່ໄຖນາ ເພິ່ນຊັ້ນວ່າ. ໂອ້ຍ ພີ່ນ້ອງເອີຍເນາະ ໂອ້ ດູດີກັບນ້ອງນາງ ພີ່ນ້ອງເອີຍ. ໂດຍ ສະບາຍດີ ບໍ່ໄດ້ພໍ້ໜ້າແຕ່ເຫິງ ປິດແລ້ວໂຮງຮຽນນະ ບໍ່ລູກ. ສະບາຍດີເດີ. ບອກໄວ້ເລີຍວ່າເມື່ອກີ້ນີ້ຈິດໃຈນີ້ຫາຍລົງຢູ່ສະຫວັນພຸ້ນບັດນີ້. ຕົກໃຈຢ້ານມັນສວບຂາເອົາ ບໍ່ໄດ້ເຫັນນະເມື່ອກີ້ນີ້ນະ. ເວົ້າແທ້ ເອົາ ສະບາຍດີເດີຄຳເດີ. ໂດຍ ສະບາຍດີເດີ. ໂດຍ ພີ່ນ້ອງເອີຍ ອັນວ່າມື້ຍໍຫັ້ນລຸງກໍບໍ່ໄດ້ຢູ່ໄດ້ອັນນີ້ເດ້ ເພາະວ່າລົງໄປບ້ານ. ມາຍໍກັນຫຼາຍຄົນບໍ່ນ້ອງມື້ນະ? ໄດ້ຫຍັງໄດ້ໃຫ້ເພິ່ນກິນບໍ່? ຊື້ນັ້ນ ຊື້ຊີ້ນ 2 ໂລ. ເອົາ ບ້ານເຮົາຊ່ອຍກັນເນາະ. ໂດຍ. ທາງອ້າຍຊ່າງເພິ່ນບໍ່ມີວຽກເຮັດຈັກມື້ແລ້ວນີ້ນະ? ສອງມື້. ສອງມື້ ບໍ່ໄດ້ມາສອງມື້ແລ້ວ. ຄືວ່າວານນີ້ມາ ນ້ອງໄປຫາໜໍ່ໄມ້ບໍ່ເຫັນ ພີ່ນາງເຂົາວ່າລາວມາແລ້ວ ບຸນລາວຕັດນັ້ນເດ້ ລາວມາຕັດ. ອໍ ຕັດເສັ້ນມັນນະບໍ່? ໂດຍ. ເພາະວ່າມື້ນີ້ນະ ໃຫ້ທາງອ້າຍເພິ່ນສັ່ງໄມ້ສີ່ແປດມາຢູ່ ແຕ່ວ່າຊິເຂົ້າມາຈັກໂມງບໍ່ນີ້ນະ ເພາະວ່າທາງອັນວ່າລຸງໃຫ້ອ້າຍເພິ່ນຈັດການເລີຍພີ່ນ້ອງເອີຍ. ເພາະວ່າຫຍັງ ເພາະວ່າອ້າຍລາວໄມ້ທຸກຢ່າງລາວສັ່ງມາເລີຍ ເພາະວ່າທາງອ້າຍເພິ່ນຜູ້ເຄີຍສັ່ງແຕ່ກີ້ນະ ໄມ້ມັນບໍ່ຄ່ອຍງາມປານໃດ ກໍເລີຍສັ່ງໃນອັນນີ້ມາ. ບໍ່ໄດ້ໄປນຳເຂົ້າໄຮ່ບໍ່? ຍັງຂຸດ ຍັງຂຸດຂຸມໄມ້ບິກຢູ່. ຂຸດຂຸມໄມ້ບິກ? ໂດຍ. ຢູ່ໃສລະ? ຢູ່ບ້ານສະແກ. ອໍ ຊິໄປປູກໄມ້ບິກຢູ່ພຸ້ນ? ໂດຍ. ປູກເອງບໍ່ ຫຼືວ່າປູກໃຫ້ເຂົາເຈົ້າຄືເກົ່າ? ປູກໃຫ້ເຂົາເຈົ້າຄືເກົ່າ. ເບ້ຍຂອງເຂົາເຈົ້າເນາະ. ແມ່ນ ພືດກໍຂອງເຂົາເຈົ້າ ມີແຕ່ດິນ ໄດ້ດິນຂອງເຮົາ. ອໍ ຢູ່ພຸ້ນກະ ໂດຍ. ໂອ້ ສະບາຍດີ. ໂດຍ ມີແຕ່ຜູ້ຕຸ້ຍໆອ້ວນໆເນາະ ຊຸມມື້ເນາະ. ໜ້າແດງປານໝາກຂີ້ຄວນສຸກເນາະ ແຕ່ລະຄົນນີ້. ແຕ່ຊິກິນຫຍັງເຂົາ. ໂອ້ຍ ອຶ່ງແມ່ໄຂ່. ໂອ້ ຊ່ວງນີ້ລະດູມັນເດ້ເນາະ. ເອົ້າ ຟ້າໂລ່ງຝົນຕົກແລ້ວກໍ ໂດຍ ລົງໜອງຫາກິນແມງເມົາແລ້ວ. ແມງເມົາ. ເວົ້າຫຍັງນະ ແມງເມົາຫຼາຍໄດ໋ເສີ. ໂອ້ ໜໍ່ໄມ້ຕົ້ມ ໜໍ່ໄມ້ຕົ້ມກັບປາກະປ໋ອງ. ຊ່ວງຊິຫວານເດ້ເຮີ້ຍ. ເອົາຊີມເບິ່ງ ເນາະ. ໂອ້ ບໍ່ໄດ້ເດ້. ຊິເປັນຫຍັງ? ບໍ່ ບໍ່ໄດ້. ເປັນຫຍັງ? ໄປ ຫາກະໄຄແດ່ ຊິໄປຊີມໜໍ່ໄມ້ນີ້ກໍຜິດກັນອີກແລ້ວ. ໂດຍ. ບໍ່ໄດ້ ອົດເອົາ ອົດເອົາ. ບໍ່ໄດ້ໄປຂຸດຂຸມໄມ້ບິກມື້ນີ້ ຢູ່ເຮືອນ. ຄືເວົ້າຄ່ອຍແທ້ລະ? ອີຫຼ້າຄືເວົ້າຄ່ອຍແທ້? ຮະ ໂອ້ ແຮງໆນີ້ເປັນໄດດຽວນີ້? ພໍດີວ່າອັນລຸງຊື້ວົງກົບມາ ແລ້ວກໍລູກຕິ່ງມາເດີຄຳເດີ. ໂດຍ. ບານປະຕູນະ ດຽວລຸງຊິບອກໃຫ້ຊ່າງເພິ່ນໃສ່ນະ ທາງຫຼັງພີ້ອັນໜຶ່ງ ທາງຂ້າງອັນໜຶ່ງເດີ. ໂດຍ. ປະຕູບັງຢ້ຽມນະເດີ ໃສ່ທາງຫຼັງປ່ອງໜຶ່ງ ທາງຂ້າງປ່ອງໜຶ່ງ ທາງໃຕ້ທາງ ມັນແມ່ນບໍ່ລະພີ່ນ້ອງ? ແມ່ນເດ້ນະ. ໝ່ອງໃດຈະຊິເຮັດ ໝ່ອງ ບັນໄດນະບໍ່? ແມ່ນ. ບັນໄດນະ ວ່າຊິເຮັດທາງໃຕ້ພີ້ຫວາ? ມາພີ້ແດ່ຄຳມາ. ໂອ້ຍເນາະ ແຕ່ອ້າຍເພິ່ນນະ ໃຫ້ລຸງນະຊື້ມາສາມປ່ອງ ແຕ່ວ່າສາມປ່ອງມັນກໍບໍ່ແມ່ນຄືເກົ່າ. ທາງອ້າຍເພິ່ນຊິເອົາບັນໄດຂຶ້ນທາງນີ້ແມ່ນບໍ່? ແມ່ນບໍ່ຄຳ? ທາງໃດ? ບັນໄດນີ້ເອົາຂຶ້ນມາທາງໃດ? ກະນີ້ ທາງພີ້ແລ້ວຫວາ? ໂດຍ. ເອົາຂຶ້ນມາທາງນີ້ເນາະ. ໂດຍ. ນີ້ແຫຼະຫວາ ຫັນໜ້າຂຶ້ນຊີ້ເນາະ. ໂດຍ. ຫັນໜ້າຂຶ້ນມາທາງນີ້ເນາະ. ໂດຍ. ຖືກແລ້ວນີ້ ປ່ອງຢ້ຽມທີ່ລຸງຊື້ມາໃຫ້ນະ ໃຫ້ອ້າຍເພິ່ນໃສ່ທາງນີ້ເດີ ໜຶ່ງເດີ. ໂດຍ. ປ່ອງນີ້ອັນໜຶ່ງນີ້ ເພາະເຮັດຫັ້ນ ເຮັດຫ້ອງສອງຫ້ອງເດ້ ກັ້ນເອົານະ ແລ້ວກໍມາໃສ່ຝັ່ງນີ້ນີ້ ມາໃສ່ຝັ່ງນີ້ທາງຫຼັງອັນໜຶ່ງເດີນ້ອງເດີ. ໂດຍ. ແລ້ວກໍໃສ່ທາງຫຼັງຕົວນີ້ອັນໜຶ່ງ ແລ້ວກໍໃສ່ທາງຂ້າງຕົວນີ້ອັນໜຶ່ງເນາະ. ຮູ້ຢູ່ແລ້ວຫວາ? ໂດຍ. ຢູ່ຝັ່ງນີ້ປ່ອງໜຶ່ງ ຝັ່ງນີ້ປ່ອງໜຶ່ງ ປ່ອງໜຶ່ງ ແລ້ວກໍຝັ່ງນັ້ນປ່ອງໜຶ່ງ. ຕົວນີ້ບໍ່ໄດ້ໃສ່ ຕົວນີ້. ຮະ? ຕົວນີ້ ໃສ່ຈັ່ງໃດ? ເອົາຈັກປ່ອງກໍເອົາສາມບໍ? ສີ່ ສີ່ແມ່ນໝົດບໍ? ໂດຍ. ຄືໃສ່ຝັ່ງນີ້ອັນໜຶ່ງ ຝັ່ງນີ້ອັນໜຶ່ງ ຝັ່ງນັ້ນໜຶ່ງ ແລ້ວກໍທາງລຸ່ມພຸ້ນອັນໜຶ່ງ ແລ້ວກໍໃຫ້ເພິ່ນກັ້ນຫ້ອງຂ້າງກາງ. ໂດຍ. ມັນມີເຮັດສອງຫ້ອງເລີຍຂ້າງໜ້ານະ ລຸງຊິປ່ອຍໂລ່ງ ບໍ່ປ່ອຍໂລ່ງກໍ. ໂດຍ. ຄັນຢາກປິດທາງນີ້ກໍປິດ ແຕ່ວ່າຄັນປິດແລ້ວຢ້ານມັນບໍ່ງາມຫັ້ນນະ. ໂດຍ. ແລ້ວຊິໃສ່ລູກຕິ່ງເອົາເລີຍວ່າ ລອບໄປຫາໂຕ ແຕ່ລຸງວ່າມັນຊິງາມກວ່າຫັ້ນນະ. ໂດຍ. ຄັນວ່າປິດກໍໄດ້ຄືກັນ ຄັນປິດ ຄັນວ່າອັນນີ້ກໍມີແຕ່ວ່າຖ້າເບິ່ງວ່າເຮົາເດີນໄມ້ 48 ແລ້ວມັນຊິອອກມາຊົງໃດນະນ້ອງ. ໂດຍ. ເວົ້າງ່າຍໆວ່າເຮົາເດີນໄມ້ 48 ແລ້ວ ຄັນມັນວ່າອັນນີ້ກະຕົວຢາກກະ ຂັ້ນຄືຂັ້ນຝັ່ງດຽວນະ ຝັ່ງທາງນີ້ນະ ຄັນຂັ້ນທັງສອງຝັ່ງນີ້ມັນບໍ່ງາມເນາະ. ໂດຍ. ແຕ່ວ່າເຮືອນມັນຍັງບໍ່ທັນໄດ້ໃສ່ໄມ້ຜາແລ້ວ ມັນເບິ່ງຍັງບໍ່ອອກ ພີ່ນ້ອງເອີຍ ວ່ານີ້ ວ່າຊິເຮັດຊົງແບບເຮືອນນ້ອງມອນຫັ້ນແຫຼະ ແຕ່ບໍ່ໄດ້ຂັ້ນແບບເຮືອນນ້ອງມອນ. ເສົາມັນໃຫຍ່ແຫຼະ ມັນຄືແຄບເນາະ ເສົາມັນໃຫຍ່ໂພດເດ້ ເສົາມັນແບບ ເສົາມັນໜ້າ 19 ໜ້າ 20 ກໍມີ ເສົາມັນແບບ ເສົາມັນງຳໂພດ. ໂອ້ຍ ງາມເດ້ ສ່ຳນີ້ ຢູ່ກັນສາມຄົນໜຶ່ງເນາະຄຳເນາະ. ໂດຍ. ສ່ຳນີ້ກໍໂອເຄແລ້ວແຫຼະ. ໂດຍ. ໂດຍ. ໂອ້ ສ່ຳນີ້ບໍ່ໂອເຄກໍຈັກຊິວ່າແນວໃດ. ໂດຍ. ເບົາໄລເອີຍ ເບົາໄລ ມານີ້ແດ່ ມານີ້ແດ່ ມາຊ່ອຍອັນວ່າເອົາວົງກົບລົງກ່ອນບາດນີ້. ໂດຍ ໂດຍ ໃຫ້ປະທານປ້ອງມາຈັບກ້ອງໃຫ້ແດ່ປະທານເອີຍ. ໂດຍ. ມີແຕ່ວ່າອັນນ້ອງຄຳຫາໄມ້ມາວາງຮອງວົງກົບແດ່. ຜູ້ ຊ່ຳພຸ້ນ ຊ່ຳ ເອົາສອງອັນ ຮອງໄວ້ ບໍ່ໃຫ້ມັນວາງຕິດກັບດິນນະນະ. ໝາຍຄວາມວ່າຝົນຕົກບ້ານຫ້ວຍຍືງມື້ຄືນນີ້ບໍ່ ນີ້ວ່າມື້ວານນີ້? ອໍ ຈັ່ງເຂົ້າຂ້ອຍນະ ຈັກຊິເຮັດແນວໃດດຽວນີ້ນະ. ເອົາເຂົ້າໃນກະສອບຂ້ອຍວ່າຊິມາໃຫ້ທາງອີ່ຫຼ້າພອນ ປຽກເບິດລະ. ເອີ ປຽກເລີຍ. ເອົາກູເຮັດໄດ້ຊະ ເຂົ້າສານຊ່ຳບໍ່ນະ ມັນກໍຊິໄດ້ໜຶ້ງເທົ່ານັ້ນແຫຼະລຸງ. ເຂົ້າສານຊ້ຳ ໂອ້ຍ ພໍແຮງ. ວົງນ້ອຍຫຼືວົງໃຫຍ່ລົງກ່ອນ? ເອີ ເອົາວົງນ້ອຍແຫຼະລົງກ່ອນບໍ່ໄດ້ ບໍ່ໄດ້ທັບກັນໄວ້ນັ້ນແຫຼະ. ວົງໃຫຍ່ແຫຼະເນາະ ລົງ ວົງໃຫຍ່ແຫຼະລົງກ່ອນວະ. ເອີ ວົງນ້ອຍຊິລົງຈັ່ງໃດ ວົງນ້ອຍຢູ່ຂ້າງລ່າງພຸ້ນ ພື້ນພຸ້ນ. ຂ້ອຍວ່າຊິຂັ້ນແຕ່ທາງຫຼັງນະ ອັນປະທານ ແຕ່ທາງໜ້ານີ້ຂ້ອຍຊິໃສ່ລູກຕິ່ງມາເລີຍ. ໄປໃນແບບໃດ ຊ່ອງຫ້ອງທາງໜ້ານີ້ແມ່ນລູກຕິ່ງ. ໂດຍ. ຜຽກຍາວເລີຍແມ່ນບໍ່? ຜຽກຍາວເລີຍ. ອໍ ແບບຂັ້ນຄືນ້ອງນ້ຳນີ້ເດ້. ງາມຄືກັນ ເນາະ. ຄັກຢູ່ ໜຶ່ງມາ ມັນຊິໄດ້ໂລ່ງເດ້. ໂດຍ ມັນຊິໂລ່ງ ຂ້ອຍວ່ານະ. ໂລ່ງເລີຍ ມັນຕົງມັນ ໂດຍ ລະບຽງບ້ານ ຄັກຢູ່. ເອົາ ພີ່ນ້ອງເອີຍ ຄັນບໍ່ໄດ້ຍິນກໍຕັ້ງໃຈຟັງເອົາເດີພີ່ນ້ອງເດີ. ເພາະວ່າຫຍັງ ເພາະວ່າໄມບໍ່ມີ. ໄມ ໃຊ້ບໍ່ໄດ້ບໍ່ຂອງຂ້ອຍ? ໃຊ້ບໍ່ໄດ້ ຂອງຂ້ອຍມັນລຸ້ນນ້ອຍເດ້. ລຸ້ນນ້ອຍໃຊ້ບໍ່ໄດ້. ບໍ່ເຂົ້າກັນບໍ່? ບໍ່ ເຂົ້າຢູ່ ແຕ່ວ່າມັນບໍ່ດັງ. ເພາະວ່າມັນສຽບນະໄດ້ຢູ່ເດ້. ບໍ່? ໂດຍ. ແຕ່ບໍ່ໄດ້ ບໍ່ມີສຽງ. ໂດຍ. ໜຽວດີ. ເອີ. ດິນໜຽວ. ອັນ ພຸ້ນແຫຼະ ຫາເບິ່ງດູຫາ ນີ້ແກະ ເອົາດຶງໄປພຸ້ນ. ດຶງໂລດ. ເອີ. ໄດ້ຍິນວ່າລາວມາວ່າ ນ້ອງໄປຫາໜໍ່ໄມ້ກໍເລີຍບໍ່ເຈີ. ໄດ້ບໍ່ໜໍ່ໄມ້ນະ? ໄດ້ກິນ. ພໍໄດ້ກິນເນາະ. ໂດຍ. ຍາມນີ້ນີ້ພໍໄດ້ກິນເນາະ ຍາມນີ້ເນາະ. ໂດຍ. ແມ່ລາວກໍບໍ່ສຳບາຍສອງມື້ ໄປອີກແລ້ວມື້ນີ້. ເອົາ ລາວໄປບໍ່ມື້ນີ້ນະ? ໂອ້ຍ ໄປຊື້ຢາໃຫ້ເພິ່ນມື້ນັ້ນແຫຼະ ໄປ ແລ້ວມື້ນີ້. ໂອ້ຍ ຫາໜໍ່ໄມ້ນີ້ບໍ່? ໂດຍ. ໂອ້ ຄະແນນດຸສ່ຳລາວພີ່ນ້ອງເອີຍ. ຜູ້ເຖົ້ານີ້ດຸແທ້ໆເດ້ ເພາະຕອນເພິ່ນໄປໄດ້ເພິ່ນປວດຄື ແບບວ່າດຶງທາງນັ້ນ ແບບໃດນີ້ນະ. ເລັບກະເລັບບໍ່ຍາວ. ມີໃຜເຂົ້າມາຢູ່ບໍ່ຄຳ? ລຸງບໍ່ຢູ່. ມີແຕ່ມື້ກ່ອນຫັ້ນ ບ່າວຈັນ ສອງມື້. ອໍ ບ່າວຈັນເພິ່ນເຂົ້າມາ. ໂດຍ ແລ້ວວານນີ້ບໍ່ເຫັນ ຝົນຕົກເດ້. ນະ ຖືກໜ້ອຍດຽວໜຶ່ງກໍຄືວ່າເນາະ. ມັນຄືດອກເດຍແທ້ໆເດ້ພີ່ນ້ອງເອີຍ ຄືຄົມແທ້ ແນວນີ້ແຫຼະ. ເນາະ. ໄປ ດຶງດູບໍ່ໄດ້. ເອົາວົງໃຫຍ່ສອງວົງ ວົງຢືນ. ແມ່ນ ວົງໃຫຍ່ສອງວົງ ວົງນ້ອຍສອງວົງ ອັນວົງນ້ອຍສີ່ວົງ. ໄປມາ ນ້ຳເຂົາ ຄືໜັກແທ້. ຮະ? ຄືໜັກແທ້. ເອົ້າ ຊ່າງ ໂອ້ຍເນາະ ໜັກບໍ່ໄດ້ກໍບໍ່ເອົາເດ້ເຮີ້ຍ ເນາະ. ວ່າເພິ່ນຊິເວົ້າ ຄືໜັກແທ້ວ່າຊັ້ນ ວ່າບໍ່ໄດ້. ຕິດເກີບບໍ່ໄດ້ເວົ້າ ໜຽວຕຸ້ຍໆ. ເຊັດ ເຊັດ. ໜັກເດ້ດູ ເກີບຂ້ອຍຂາດແລ້ວນີ້. ຮະ? ເກີບຂາດແລ້ວ ເກີບຂາດໄດ້. ໄດ້ບໍ່ ໄດ້ບໍ່? ໄດ້ບໍ່? ໄດ້ບໍ່ ໄດ້ບໍ່? ເອົາມັນໜັກ. ຄ່ອຍໄປ. ທາງໃດກໍໄດ້ ໝູນໃສ່ໂລດ ບໍ່ຍາກດອກ. ວາງໂລດ ບໍ່ເປັນຫຍັງ. ເບິ່ງໄດ໋ ທັບມືໄດ໋. ນັ້ນແຫຼະ. ໂອ້ ຮ້ອນນີ້ເມນູເນາະ. ມັນບໍ່ລົມເລີຍລະ. ຝົນຕົກມາແລ້ວບັດຮ້ອນເນາະ. ແມ່ນ. ຍ່າງໄມ້ເບິດ ແຕ່ກໍອັນມັນຊິດີດຂຶ້ນງອນ ຊິດີດຂຶ້ນງອນ. ເພິ່ນຊິເວົ້າເນາະ. ນີ້ແຫຼະ ມາພີ່ນ້ອງເອີຍ ໝາຍຄວາມຝົນຕົກແຮງເນາະ ບ້ານເຮົານີ້ເນາະ. ເອົາລູກຕິ່ງໃຫ້ກໍໄດ້ ຄັນໜັກ. ໂດຍ ລູກຕິ່ງກໍໄດ້ເດີ. ນັ້ນແຫຼະ ຄືຊິມີໃຜລັກດອກເນາະ. ໃຄຢູ່. ມີແຕ່ວ່າຫາແນວມາຮອງອີກກໍໄດ້ ໄມ້ນະ. ແມ່ນ ຮອງແລ້ວຈັ່ງຄ່ອຍວາງ. ລູກຕິ່ງນີ້ ຊຸດນີ້ມີແຕ່ອັນງາມໆນະ. ທາສີຄັກເດີ. ມັດໜຶ່ງເທົ່າໃດນີ້ລູກ? ມັນມີຢູ່ບິນມັນຫະ ສອງ ສີ່ ຫົກ ແປດ 10 10 ໂຕ. ມັດລະ 10 ນັ້ນ 50 ລູກ ນີ້ນະ ຫ້າມັດ. ດອກບັນໄດປະດຸກປະນັກເນາະ. ໂດຍ. ເບິ່ງຄັກເດ້ ບາງເທື່ອນີ້ກະ ຮະ ອັນນັ້ນຢູ່ໃດ ປະກົບໄວ້ຢູ່ໃນພຸ້ນວະ. ພຸ້ນ ໄດ້ບໍ່ນ້ອງ? ໄດ້ບໍ່ ໄດ້ບໍ່? ເຈັບເຈືອເດ້ເດີ. ເບິ່ງມັນເຊືອກຂາດແຮງແນ່ນະ. ດູດີເອີຍ ມາເອົານີ້ ດູດີ ມາເບິ່ງ ໄປເອົາອີກແປດນັ້ນນະ. ອັນນັ້ນວາງນີ້ລະ ໂດຍ ວາງນີ້. ໄປ ບໍ່ໄດ້ເລີຍ. ຊ່ອຍກັນນີ້ແຫຼະ ເຮັດໄດ້ ບ້ານເຮົາ ຊ່ອຍກັນເຮັດ ຊ່ອຍກັນມ່ວນ. ອ້າວ ປ ວາງນີ້ເລີຍ ຕູດເອົາ ເອົາ ມັນກົກນີ້ຄືງາມເລີຍເນາະ ໄມ້ ຢູ່ໝໍ້ທີ່ຄືໄມ້ແຄນນີ້ນະ ໄມ້ແຄນນະ ແມ່ນ. ຄືວິບາກນີ້ເນາະ ລົດຄືວິບາກ. ແມວລູກ ແມວ. ຕາມມາ ມື້ນີ້ເອົາ ຜູ້ສາວຊິບໍ່ໄດ້ໄປຂຸດສວນໄມ້ບິກເລີຍເນາະ ປະທານເນາະ. ໂດຍ. ໂອ້ຍ ໂດຍ ໄປ ມາພີ້ມາ. ອໍ ຕອນບ່າຍເຮົາຈະໄປສົ່ງໃຫ້ຢູ່ເຮືອນກໍໄດ້ເງິນນະ. ເອົາມາເອົາລົດໄຖເດ້ ມາເອົາລົດໄຖຢູ່ຫ້ວຍຍືງນີ້ ລົງໄວ້ໃນຫັ້ນແຫຼະ ລົງໄວ້ໃນຫັ້ນແຫຼະ ບ່ອນອັນ ບ່ອນເຄີຍລົງຫັ້ນແຫຼະ. ໂດຍ ສະບາຍດີເດີ. ສະບາຍດີ. ໂດຍ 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 ອັນວ່າ ປ່ອງຢ້ຽມນະ ເຮົາຢາກໃຫ້ໃສ່ຫ້ອງລະສອງອັນຫັ້ນນະ ຝັ່ງທາງໃຕ້ອັນໜຶ່ງ ຝັ່ງທາງເທິງອັນໜຶ່ງ ຝັ່ງພຸ້ນອັນໜຶ່ງ ຢ່າງສອງອັນເນາະ. ບັນໄດຂຶ້ນ ຂຶ້ນທາງນີ້ແລ້ວຫວາ? ຂຶ້ນທາງນີ້ ຂຶ້ນທາງໜ້າທາງຂ້າງນີ້ເນາະ. ແມ່ນແຫຼະ. ແມ່ນແຫຼະ ອັນນີ້ມີແຕ່ວ່າກັນ ທາງໜ້ານະ ໃສ່ລູກຕິ່ງເບິດເລີຍເນາະ ເຮົາວ່າເນາະ. ຝັ່ງນັ້ນອີກ ຝັ່ງນັ້ນຊິແອ້ມຜາຢູ່ບໍ່? ແອ້ມບໍ່ ໂຈ້ບໍ່? ບໍ່ແອ້ມ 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 ມີແຕ່ເຮົາເອົາໄອ້ກັນສາກລົງມາໜ້ອຍໜຶ່ງ. ໂດຍ ເອົາກັນສາກລົງມາໜ້ອຍໜຶ່ງ ປິດໃຫ້ເນາະ. ເອີ ແມ່ນ. ໂດຍ ໂດຍ ຄວາມໝາຍໃນນີ້ຂ້ອຍເວົ້າວ່າ ແອ້ມ ມີແຕ່ແອ້ມຫ້ອງຕົວນີ້ເບິດເລີຍ ແບບຫ້ອງທາງນີ້ລະລົງເລີຍ ໃສ່ລູກຕິ່ງ. ໂດຍ ໂດຍ ແບບນັ້ນ. ອັນໝ່ອງກາງນະ ກັ້ນຫ້ອງ ເຮັດເປັນສອງຫ້ອງນະເນາະ. ເຂົ້າຝັ່ງນີ້ ເຂົ້າຝັ່ງນັ້ນເນາະ. ແມ່ນ. ແລ້ວກໍເຮັດປ່ອງຢ້ຽມອອກໄປທາງພຸ້ນ ແລ້ວກໍອອກທາງຫຼັງນະ ເປີດທາງຫຼັງ ແລ້ວທາງນີ້ກໍເປີດທາງໃຕ້ນີ້. ນ້ອງຊື້ມາສີ່ວົງ ວົງນັ້ນນະ ສີ່ວົງແລ້ວຖືກແລ້ວ. ໂດຍ ສີ່ວົງກັບອັນວ່າວົງຢືນສອງວົງ ແລ້ວລູກຕິ່ງຫ້າມັດ ຫຼືວ່າ 50 ລູກ ໃຫ້ ຄັນມັນບໍ່ພໍກໍຈັ່ງວ່າກັນອີກເທື່ອໜຶ່ງ. ບໍ່ພໍຈັ່ງອັນນັ້ນ. ໂດຍ ແລ້ວວ່າອັນຄ່າໃຊ້ຈ່າຍ ອ້າຍຊື້ຕະປົງຕະປູນະ ຊື້ນີ້ນະ ພໍຢູ່ບໍ່ເງິນ ຫຼືວ່ານີ້ອ້າຍຈະຈົກໃສ່ເທົ່າໃດແລ້ວ? ບໍ່ ເອົາເງິນຕົວນັ້ນແຫຼະ. ເອົາເງິນນັ້ນຊື້ເນາະ. ແມ່ນ. ໂດຍ ໂດຍ ອັນບັດທີນີ້ອ້າຍສັ່ງແລ້ວບໍ່ ໄມ້ສີ່ແປດ? ເອົາມາເທາະເລີຍ. ທັງໝົດທັງມວນເທົ່າໃດຄ່າໄມ້? 2 ລ້ານ 6. 2 ລ້ານ 6 ເນາະ. ເຮົາຊິໄດ້ຈ່າຍໃຫ້ອ້າຍ ຈ່າຍເພິ່ນເລີຍນະພີ່ນ້ອງເອີຍ ເພາະວ່ານີ້ເຮົາກະ 30 ໂຕ. ພໍຢູ່ດອກ 30 ໂຕເນາະອ້າຍເນາະ. ພໍ ພໍ. ເພາະວ່າເຮົາກັ້ນໄປທາງນັ້ນເນາະ. ເອີ ກັ້ນໄປທາງນັ້ນ ທາງນີ້ບໍ່ໄດ້ກັ້ນເນາະ. ທາງນີ້ບໍ່ໄດ້ກັ້ນ ທາງນີ້ໃສ່ລູກຕິ່ງເອົາເນາະ. ແມ່ນແຫຼະ ແລ້ວກະ ໂດຍ ໂດຍ ທາງໜ້ານີ້ເນາະ ມັນຈັ່ງເບິ່ງ ມັນຄືຈັ່ງກວ້າງແດ່ເນາະ. ໂດຍ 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 ເຮັດກັນຊາກລົງມາເລີຍ. ໂດຍ ໂດຍ ກັນຊາກ ກັນຊາກລົງ. ໂດຍ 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 ກັນຊາກລົງ. ໂດຍ ໂດຍ ໃຫ້ໝວດອັນນັ້ນເອົາເນາະ. ຄັນຂີ້ຄັ້ນບັດ ອັນນີ້ມັນເສົາໃຫຍ່ ພື້ນເສົາມອນນະ ມັນຄືເບິ່ງແຄບໆ ຈັ່ງໃດບຸເຮົາວ່າ. ເອີ ແມ່ນ ເນາະ ມັນຄືນ້ອຍ. ໂອ້ ສາໜ້າ 19 ໜ້າ 20 ກໍມີ. ໂດຍ 19 ໜ້າ 20 ກໍມີ. ຕ່ຳສຸດແຫຼະ 2 ລ້ານ 6 ບໍ່ອ້າຍ? ແມ່ນ. ນັບເບິ່ງໃໝ່ເດີ ຕັ້ງບ່ອນເກົ່າຫັ້ນແຫຼະ. ເອົາເມືອໄວ້ໂຊຢູ່ເຮືອນນະ ແຂວນໄວ້ຢູ່ເຮືອນກໍ ກະຢ່າງ ແຂວນໄວ້ເຮືອນກໍງາມເດ້. ນີ້ ອັນນີ້ 6 ແສນ ໜຶ່ງ ສອງ ສາມ ສີ່ ດຽວກໍມັນ ສົມມຸດ ເພາະວ່ານ້ອງນັ້ນຊິມາສັ່ງໄວ້ແຫຼະ ນ້ອງຊິລົງໄປເກັບງານຢູ່ພະລານພຸ້ນ ດຽວນີ້ວ່າມີງານເກັບຢູ່ພຸ້ນ ແບບວ່າ ແລ້ວນ້ອງຊິວ່າຝາກເງິນນຳອ້າຍໄວ້ ໃຫ້ອ້າຍຖືໄວ້ກໍໄດ້ເນາະ. ມັນຂາດເຫຼືອຫຍັງນີ້ ອ້າຍຊື້ເອົາຊີ້ນະເນາະ. ບໍ່ຊັ້ນກໍ ຫຼືວ່າ ເພາະວ່າໄມ້ໂອນນະ ມັນຍາກນະ ເງິນສົດນະໄຄແດ່ ວ່າເນາະ. ພວກຕະປົງຕະປູນະ ຢ້ານມັນບໍ່ພໍບໍ່ຫຍັງນີ້ ອ້າຍຊື້ມາ ພວກຕະປູຫ້າ ຕະປູຫົກ ອີ່ຫຍັງຊີ້ນະ. ໂດຍ ໄອ້ຕະປູຫ້າ ໄອ້ຕະປູ ໄອ້ນັ້ນ ສີ່ ຕະປູສີ່ ຕະປູສີ່ນີ້ມັນຕອກຝາເນາະ. ແມ່ນ ແລ້ວກໍຕະປູແປດມັນຈະຕອກອັນນີ້ ຕອກເສັ້ນນີ້ເນາະ ຕອກເສັ້ນນີ້ ຕອກເສັ້ນກັບຕອກອັນໄມ້ສີ່ແປດຫັ້ນເນາະ. ເອີ ຕະປູສິບ ໂດຍ ມັນໄປກໍປະມານໂລໜຶ່ງແຫຼະ ເພາະວ່າ ໂດຍ ໂດຍ ເຮັດບັນໄດ. ໂດຍ ໂດຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອັນນີ້ເຮົາຝາກເງິນໄວ້ໃຫ້ຊື້ເຄື່ອງກັບແບບງ່າຍໆ ມາເຮັດວຽກ ອ້າຍກໍຊື້ພວກເອັມຮ້ອຍ ພວກຫຍັງຫັ້ນແຫຼະ ມາໃຫ້ນ້ອງເພິ່ນກິນ ວ່າຊັ້ນ ກະຊື້ກາຟົງກາແຟແນວຢູ່ແນວກິນໃຫ້ອ້າຍຫັ້ນແຫຼະ ເພາະມັນບາງເທື່ອຢ້ານນ້ອງບໍ່ໄດ້ຢູ່ຫັ້ນນະ ແຕ່ວ່າຄັນມັນຂາດຫຍັງ ມີແຕ່ອ້າຍໂທຫານ້ອງນີ້ກະ ອັນນີ້ອັນຝາເຊລາ ຝາເຊລານະ ດຽວເຮົາມາຊິນຳຢູ່ພະລານນີ້ ຄັນວ່າມັນ ອ້າຍເດີນໄດ້ແລ້ວ ອ້າຍໂທບອກນ້ອງນີ້ ນ້ອງຂຶ້ນມາສັ່ງໃຫ້ ມີແຕ່ຕາມນັ້ນແຫຼະເນາະ. ເພາະວ່າສົມມຸດວ່າມາມື້ອື່ນນີ້ກະ ຄືວ່າມີແຕ່ເຮັດອັນນີ້ ເຮັດອັນນີ້ແລ້ວກະເດີນນີ້ບໍ່? ເອີ ເດີນ ເພາະວ່າເຊລາຍັງບໍ່ມາ ແລ້ວກະ ໂດຍ ມີແຕ່ເຮົາອັນນີ້ກ່ອນ ນີ້ ນີ້ວົງກົບນີ້ເນາະ ແລ້ວກະເດີນອັນວ່າ ອັນໄມ້ສີ່ແປດຫັ້ນເນາະ. ແມ່ນ ກັ້ນຫ້ອງຝັ່ງນີ້ ຫ້ອງນີ້ເຂົ້າຝັ່ງນີ້ຝັ່ງນັ້ນເລີຍແຫຼະ ຊັ້ນຕ່າງໆເອົາ ເພາະວ່າໄອ້ ເຮົາຊິເຂົ້າຝາກ່ອນ ເຮົາຊິມຸງເດ້. ໂດຍ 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 ສະບາຍ ເພາະວ່າມຸງກ່ອນມັນຍາກ ເຂົ້າຝາ. ໂດຍ ໂດຍ ມີແຕ່ວ່າເຂົ້າຝາກ່ອນ ຈັ່ງມຸງກໍໄດ້ ມີແຕ່ເຂົ້າຝາກ່ອນແລ້ວຈັ່ງມຸງມັນຈັ່ງງ່າຍ. ມີແຕ່ວ່າໄມ້ເຊລາ ເຈົ້າຄິດວ່າຊິໃຊ້ຈັກຕັບ ເຈົ້າວ່າ? ໄມ້ເຊລານະ ຕັບໜຶ່ງເທົ່າໃດກໍລືມລະ ຕັບໜຶ່ງໄອ້ ຫ້າແຜ່ນ ຕັບຫ້າແຜ່ນ ຫ້າແຜ່ນ ເຈັດຕັບ ເຈັດຕັບ ບໍ່ກົວໄດ້ເຈັດຕັບເຮົາອະ ເພາະວ່າອັນນີ້ມັນ 2 ແມັດ 50 2 ແມັດ 50 ອີກ ເພາະວ່າອັນ ເຮົາກໍລວງມາດຕະຖານນີ້ຢູ່ທີ່ເດີ. ເຮົາລວງມາດຕະຖານ ລວງມາຕົວນີ້ເນາະ. ເອີ ຂຶ້ນພຸ້ນກໍມີວົງກົບເນາະ. ເອີ ຂຶ້ນໄປພຸ້ນມັນກໍມີວົງກົບ ບາດນີ້ຕົວນີ້ມັນກໍມີແຕ່ໄດ້ເຄິ່ງໜຶ່ງນັ້ນ ເພາະວ່າເຮົາໃສ່ໄອ້ວົງກົບຢືນເດ້. ໂດຍ ໂດຍ ແຕ່ຫ້ອງນັ້ນກໍວົງກົບຢືນຄືກັນ. ໂດຍ ມັນມີແຕ່ໜຶ່ງກາງຫັ້ນເນາະ. ເອີ ແມ່ນ ຂ້າງຫຼັງນີ້ກໍ ຂ້າງຫຼັງກໍມັນຈະມີວົງກົບ ຄືກັນເນາະ. ກໍເອົາປະມານເຈັດຕັບ ເຈັດຕັບແປດຕັບ. ເອີ ເຈັດແປດຕັບເນາະ. ເອີ ຈິງທະນາພຸ້ນແຫຼະ ຈຶ່ງຮູ້ ຈັກວ່າ ໂດຍ ໂດຍ ເປັນແນວເດີ. ເອີ ແມ່ນ ປັດລົມເລີຍເດີ. ໂດຍ ເປັນລົມນຳແດ່ເນາະ ແລ້ວກໍອັນວ່າເຮັດກັນສາດລົງມານີ້ກໍຕ້ອງໃຊ້ຢູ່ປະມານສັກ ກັນສາດນີ້ກໍມັນກໍເວົ້າບໍ່ໄດ້ ບາງທີກໍມັນຕົ້ນທີ່ມັນເຫຼືອເດ້. ໂດຍ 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 ເພາະເຮົາຕັດຕົ້ນທີ່ມັນເຫຼືອ ມັນກໍບໍ່ໄດ້ລົງມາຫຼາຍ ປະມານ 50 ນີ້ນະ. ໂດຍ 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 ເອົາຂ້າງໜ້າກໍໃສ່ຄືກັນນະວ່າ ໃສ່ຄືກັນ ກັນສາດ ເນາະ. ໂດຍ ເຮົາກໍບໍ່ໄດ້ເອົາລົງມາຫຼາຍ ມີແຕ່ວ່າຕາມນັ້ນແຫຼະ ມີແຕ່ວ່າຂາດເຫຼືອຫຍັງອ້າຍກໍຊື້ເອົາ ຕະປົງຕະປູຫັ້ນແຫຼະ ພວກອຸປະກອນເຄື່ອງໃຊ້ຫັ້ນແຫຼະ. ວົງກົບນີ້ກໍ 3 ລ້ານເຕັມພໍດີເລີຍ. ບິນມັນຢູ່ໃສລະພີ່ນ້ອງນະ ບິນອັນບາດນີ້ ວົງກົບ ເອົາບິນໃຫ້ເພິ່ນ ອີຫຍັງເກາະ ຈະຂໍເງິນເມຍໄປເສຍຄ່າຫ້ອງ. ແມ່ນ ຂ້ອຍເວົ້າຢູ່ ຂໍກໍບໍ່ໃຫ້ຊ້ຳ ຊິຢືມນຳເຈົ້າແລ້ວບາດ. ອ້າວ ຢືມກໍຢືມແລ້ວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົາ ກັນໄວ້ 3 ແສນ. ຂອບໃຈເດີ. ພໍປີບໍ່ຕາມຫຼັງກໍໄດ້ຊູເອີຍ ເນາະພີ່ນ້ອງເນາະ. 3 ລ້ານພໍດີ. ໂດຍ ເອີ ອັນນີ້ນີ້ມັນອັນລະ 2 ແສນແມ່ນບໍ່ພໍ່ຕາ? ໂດຍ ມັດລະ 2 ແສນພຸ້ນເນາະ. ແມ່ນ ລູກຕິ່ງນີ້ ແຕ່ກ່ອນເທົ່າໃດກໍ 150,000 ບໍ່? ແມ່ນ 150,000 160,000 ມັນຢູ່ທີ່ໄມ້ພ້ອມແຫຼະ ບາງເທື່ອໄມ້ງາມເຂົາເຈົ້າກໍເອົາແພງຊີ້ນະ. ໂດຍ ຕາມເນື້ອໄມ້ ໃຫ້ອ້າຍລາວສັ່ງໄມ້ສີ່ແປດມານຳ ພີ່ນ້ອງເອີຍ 2 ລ້ານກວ່າ. ໄມ້ອາລ່າງ ໄມ້ອາລ່າງບໍ່? ແມ່ນ ໄມ້ອາລ່າງ. ເອີ ເອົາແພງໜ້ອຍໜຶ່ງ ໄມ້ອາລ່າງ. ໂດຍ ມັນກໍຊິງາມກວ່າເຮືອນສະມອນຢູ່ເນາະ. ເອີ ງາມກວ່າ ໂດຍ ເຮືອນສະມອນຫັ້ນບໍ່ໄດ້ງາມແບບນີ້. ແລ້ວມັນເວົ້າບໍ່ໄດ້ ເຮົາບໍ່ເຫັນຢູ່ໃນ. ໂອ້ ອັນນີ້ກໍຄືວ່າເລືອກເອົາຢູ່ມາບັດ ໂອ້ຍ ຊ່າງມັນເຖາະວະ ງາມໄປລະ. ອໍ ມັນເປັນໄມ້ອາລ່າງເນາະ. ໄມ້ອາລ່າງ ໄມ້ອາລ່າງມັນແພງ ໄມ້ອາລ່າງ ພອນເດ້. ແຕກບໍ່? ບໍ່ແຕກບໍ່ ໃຈມັນ ໄມ້ອາລ່າງລາຄາມັນກໍກວ່າໄມ້ທົ່ວໄປ. ແມ່ນ ໄມ້ອາລ່າງກໍຄື ຄືນາງມ່ອນໄມ້ ພາສາໄທເຂົາເອີ້ນກະຖິນເທພາບໍ່? ໄມ້ກະຖິນ ກະຖິນປ່າເນາະ. ແມ່ນບໍ່? ແມ່ນກະຖິນປ່າ ໄມ້ອາລ່າງ ໄມ້ກະຖິນປ່າ. ງາມ. ໂດຍ ມີແຕ່ວ່າຕາມນັ້ນແຫຼະເດີອ້າຍເດີ. ແນວຢູ່ໄດ້ກິນກໍຄັນວ່ານີ້ກໍເຂົ້າມາກໍຊື້ເຂົ້າມາແລ້ວແຫຼະ ເງິນໃນຫັ້ນແຫຼະ. ບໍ່ຍາກເນາະ. ໂດຍ ບໍ່ກິນບໍ່ຫຼາຍດອກ ສັ່ງໜ້ອຍນີ້ກໍ ເຮັດກັນສອງຄົນໜຶ່ງບໍ່ ຢູ່ຫຍັງ? ກໍສອງຄົນ. ເອີ ໂດຍ ມາມື້ຍໍເດ້ນີ້. ມາມື້ຍໍນະ ໃຫ້ມັນລົງມາ. ໂດຍ ມື້ຂຸດຂຸມມາເນາະ. ໂດຍ ມາມື້ຂຸດຂຸມມາ ຍັງບໍ່ທັນເມືອບໍ່ວານນະ? ຍັງ. ນ້ຳໄດ້ເຂົ້າໄຮ່ນະ? ເຂົ້າແລ້ວ. ຮຽບຮ້ອຍແລ້ວ. ຍັງບໍ່ໄດ້ນ້ຳດອກ ນ້ຳແລ້ວ ຍັງເດ້. ເຂົ້າແລ້ວ. ວ່າງ່າຍ ຜູ້ນຳກໍນຳນະ ຢູ່ບ້ານພຸ້ນນະ ຜູ້ຫາເງິນກໍຫາເງິນ. ແມ່ນ. ພໍໄດ້ຊື້ເຂົ້າກະສອບເມືອກິນແດ່. ເອົາ ມີແຕ່ວ່າຕາມນັ້ນແຫຼະເນາະ. ເອີ ນັ້ນແຫຼະ. ໄມ້ນະເພິ່ນມາຖອກແລ້ວແມ່ນບໍ່ອ້າຍ? ເທາະໃນເຮືອນ. ເອີ ໂດຍ ໂດຍ ໂດຍ. ມື້ກັບເມືອນີ້ກະ ແລ້ວມາເອົາລົດໄຖ. ໂດຍ ໂດຍ ເອົາໄມ້ມາລະນັ້ນນະ. ໂອເຄ ມື້ນີ້ກໍຊິໄດ້ເດົາໄມ້ສີ່ແປດແລ້ວເນາະ ໄດ້ເດົາຢູ່ບໍ່? ຕອນແລງພຸ້ນແຫຼະຊິເອົາມາ ກົບແລ້ວຕອນ. ເອີ ໂອເຄ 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 ມີແຕ່ວ່າຕາມນັ້ນແຫຼະ. ເອີ ກົບຢູ່ພີ້ມັນອັນນັ້ນ. ໂດຍ ບໍ່ ເມືອກົບຢູ່ເຮືອນພຸ້ນແຫຼະ ມັນຈຶ່ງສະບາຍ. ເອົາລົດໄຖໄປແກ່ມາຕອນແລງ. ໄຖແລ້ວນານະ? ໄຖຕະກ້ານະ ສອງກາ. ເອີ ນ້ຳບໍ່ໄດ້ເວົ້າເດ້ເນາະ ຢູ່ນາເນາະ. ນ້ຳບໍ່ໄດ້ ໄຫຼຈົນໆເດ້ເນາະ ຝົນຕົກແຮງແບບນີ້. ໂດຍ ໂດຍ ມາຄຳ ມານີ້ແດ່ຄຳ ມາຂອບບຸນຂອບຫໍ່ອ້າຍເພິ່ນແດ່. ໄມ້ກະບົກ. ໄມ້ກະບົກເນາະ ອັນນີ້ບໍ່? ແມ່ນບໍ່? ບໍ່ແມ່ນຕິ ໄມ້ກະບົກ. ບໍ່ແມ່ນນະ ເຮົາວ່າ ບໍ່ແມ່ນໄມ້ກະບົກນະ ບໍ່ແມ່ນໄມ້ກະບົກ. ໄມ້ໝາກກະບົກ. ບໍ່ແມ່ນນະ. ໄດ້ໝາກກະບົກ ໄດ້ໄມ້ໝາກກະບົກນີ້ກໍຄັກແລ້ວ ແຂງເນາະ. ບໍ່ ໄມ້ຫີນບໍ່ໜັກ. ໄມ້ແຄນຫີນນີ້ເຂົາເອົາສ່ວນຫຼາຍ. ອັນນີ້ໄມ້ແຄນຫີນຄັກໂອ້ຍ. ໂອ້ຍ ມັນກະເບິດລະ ໄມ້ແຄນຫີນ ຈັກຫຼາຍປີໄມ້ແຄນຫີນຢູ່ຫັ້ນ. ສ່ວນຫຼາຍ ສ່ວນຫຼາຍໄມ້ໝາກບົກມັນ. ເອີ ໄປຂັດນີ້ເຂົາກໍເບິ່ງບໍ່ອອກເລີຍນີ້ ໃຫ້ມັນຕາມັນຈະຄ່ອຍໆນີ້ ມັນຈະຄ່ອຍໆ ຂັດມັນແລ້ວ. ເຂົາກໍເບິ່ງບໍ່ອອກ. ເຮີ້ຍ ກິ່ນຫອມມັນຄືໝາກບົກອັນນີ້ແຫຼະ. ໂອ້ ດົມມັນກໍໄດ້ຮູ້ແຫຼະບັດນີ້ນີ້. ເອີ ໝາກບົກອັນນີ້. ໂອ້ຍ ກິນໄມ້ກໍກິນໄມ້ແບບນີ້ບໍ່ໄດ້ ອ້າຍກິນໄມ້ ຈະຕັດໄປພິກມາບັກແວກ ດົມກໍກິນເກົ່າແຫຼະເນາະ. ເວົ້າ ກິນສະບູການົກແກ້ວກໍຄືສະບູການົກແກ້ວຄືເກົ່າ ຈະວ່າບໍ່ປະທານເນາະ. ໂດຍ. ເອີ ເວົ້າຫຼາຍ ດົມເອົາກໍຮູ້ແລ້ວ ຄັກຊັ້ນແລ້ວ. ໄມ້ຫຍັງກໍຕາມແຕ່ນະ ຄະແນນວ່າມັນແຂງມັນນີ້ແຫຼະ. ອັນນີ້ບໍ່? ມັນອັນດຽວກັນບໍ່ແມ່ນບໍ່? ແມ່ນ ໄມ້ທະຫານນີ້ມັນບໍ່ ແມ່ນບໍ່? ຕື່ມນ້ຳໄດ້ຫັ້ນເດ້. ເວົ້າໄປນີ້ຮະ ນ້ຳລົດນີ້ຕື່ມເດ້. ເອີ ໄດ້ເດ້. ນາງວົງໄປເຮັດວຽກຢູ່ບໍ່ ນາງວົງນະ? ເອີ ເອົາ ມາຄຳ ມາຂອບບຸນຂອບຄຸນອ້າຍລາວແດ່. ລາວກໍຢາກໃຫ້ມັນແລ້ວມັນທົ່ວຈັກໜ້ອຍ ບັດໜ້າຝົນລົງມານີ້ກໍ ຜູ້ໜຶ່ງຊິໄປເຮັດນາ ຜູ້ໜຶ່ງບັດຊິບໍ່ມີເຮືອນນອນກໍພໍແຮງຢູ່ແລ້ວນີ້ນະ. ມາປະທານ ມາພີ້ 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 ເອີ ມາພີ້ເອົາ. ອ້າຍກັບເພິ່ນກໍເປັນຄົນເກົ່າຄົນເດີມ ຜູ້ຊື້ເຄື່ອງຊື້ຂອງ ຊື້ໄມ້ຊື້ຕອກທຸກຢ່າງນີ້ແຫຼະ ກໍມີແຕ່ອ້າຍເພິ່ນນັ້ນແຫຼະ. ມີແຕ່ວ່າມື້ນີ້ກໍລຸງຊື້ວົງກົບເດີນ້ອງເດີ. ໂດຍ ແລ້ວກໍລູກຕິ່ງ ທຸກສິ່ງຢ່າງຫັ້ນແຫຼະພີ່ນ້ອງ. ກໍມີແຕ່ວ່າລຸງຢາກໃຫ້ເຈົ້າຂອບຄຸນຂອບຄຸນອ້າຍເພິ່ນແດ່ ເພິ່ນກໍບໍ່ໄດ້ອອກຊື່ສຽງນຽງນາມດອກ ເພິ່ນກໍຜູ້ປິດທອງຫຼັງພະ ເວົ້າງ່າຍໆຊະເນາະ. ໂດຍ ຂອບໃຈເດີ ແລ້ວກໍທັງລາວທັງໄທ ແລ້ວຂອບໃຈເຮັດເຮືອນໃຫ້ນ້ອງ ແລະຂໍໃຫ້ສຸຂະພາບແຂງແຮງເດີ ຂໍໃຫ້ອາຍຸຍືນໝັ້ນຍືນ ຂໍໄດ້ເຮັດໃຫ້ສິ່ງໃດໃຫ້ໄດ້ສິ່ງນັ້ນເດີ. ສາທຸ ເມື່ອຕອນນີ້ເຮົາບໍ່ຈັກແນວຊິເວົ້າ. ໂດຍ ເອົາ ຂອບໃຈ ສ່ຳນີ້ກໍ ຫຼາຍໆເດີ. ໂດຍ ເອົາອີກແລ້ວພີ່ນ້ອງເອີຍ. ດີໃຈບໍ່ ດີໃຈບໍ່? ດີໃຈ ຂອບໃຈຫຼາຍໆເດີ. ເນາະ ມີແຕ່ວ່າຕາມນັ້ນແຫຼະ. ຂໍໃຫ້ອາຍຸຍືນໝັ້ນຍືນເດີ ຂໍໃຫ້ເຮັດສິ່ງໃດໃຫ້ໄດ້ສິ່ງນັ້ນ. ອັນວ່າຄັນເອີ້ນມາແຫຼະ ຂອບຄຸນຂອບຄຸນແຫຼະ ມີແລ້ວດອກນ້ຳຕານະ. ດີໃຈ ຈັກໜ້ອຍກໍໄດ້ຢູ່ແຫຼະ ຈັກໜ້ອຍກໍໄດ້ຢູ່ ປະມານ ຂອບຄຸນຫຼາຍໆ ອ້າຍ. ບໍ່ດົນ ບໍ່ດົນ ໃຫ້ດ້ວຍຄວາມດີໃຈພີ່ນ້ອງເອີຍ. ນີ້ກໍເປັນອີກເຄສໜຶ່ງເນາະ ທີ່ອ້າຍເພິ່ນຊົດຊ່ອຍມາ ກໍເຮືອນສາວມອນ ກໍເວົ້າເຖິງເຮືອນສາວມອນເນາະ ປະທານເດ້. ໂດຍ. ອ້າຍລາວທຸບເຮືອນລາວແລ້ວຫວາ. ຍັງບໍ່ໄດ້ແວ່ເບິ່ງນ້ອງມັນຢູ່ເດ້ຫັ້ນນະ. ຊ່າງວ່າແທ້. ນັ້ນແຫຼະຈັ່ງວ່າ ໄປ ດຽວອອກໄປແລ້ວຈັ່ງແວ່ເບິ່ງ. ໂດຍ ໂດຍ ມີແຕ່ວ່າຂຶ້ນມາຮອບໜ້າ ຊື້ເບ້ຍມາ ເບ້ຍບັກອັນວ່າມ່ວງມາໃຫ້ອັນທາງພໍ່ແມ່ລາວປູກກ່ອນ. ມີແຕ່ວ່າຕາມນັ້ນເດີ ອ້າຍເມືອເດີນ້ອງເດີ. ໂດຍ ເອົາ ສະບາຍດີເດີ ຢູ່ດີມີແຮງ. ໂດຍ ໂດຍ ສູ້ໆ. ບໍ່ໄດ້ໄປເຮັດວຽກເຮັດງານລະວ່າບັດນີ້? ໄປເຮັດຫຍັງຊະ? ຍັງບໍ່ຮູ້ເນາະ. ໂອເຄ ໂອເຄ. ໂດຍ ເອົາ ພີ່ນ້ອງເອີຍ ສຳລັບຄລິບນີ້ເນາະ ພີ່ນ້ອງເນາະ ລຸງກໍຕ້ອງກາບຂອບບຸນຂອບຄຸນ ຂອບມຸກຂອບໃຈທາງອ້າຍໃຫຍ່ໃຈດີເຮົາ ທີ່ເພິ່ນໃຫ້ລຸງມາເປັນສະພານບຸນ ໂດຍດີສຸດຫຶງມາເນາະ. ກໍຂໍໃຫ້ອ້າຍເພິ່ນມີຄວາມສຸກກາຍສະບາຍໃຈ ຂໍໃຫ້ຢູ່ດີມີແຮງ ເຮັດຫຍັງທຳຫຍັງກໍຂໍໃຫ້ລ່ຳໃຫ້ລວຍເນາະ. ຂໍໃຫ້ອ້າຍປະສົບຄວາມສຳເລັດໃນໜ້າທີ່ການງານ ຈະເລີນໃນສິນໃນທຳ ສຸຂະພາບແຂງແຮງເດີ ສາທຸ. ໄປພີ່ນ້ອງ ບາຍບາຍພີ່ນ້ອງເອີຍ ສະບາຍດີເດີ. ໄປພີ່ນ້ອງເນາະ.